ສະບາຍດີພີ່ນ້ອງ, ມື້ນີ້ກໍເປັນມື້ເລີກງາມຍາມດີ ມື້ເດືອນ 3 ອອກໃໝ່ 3 ຄ່ຳ ຖືວ່າກໍໄດ້ກະກຽມພາເຂົ້າ ເພື່ອຈະຂຶ້ນຈົກປາກເລົ້າເດີພີ່ນ້ອງ. ອັນນີ້ກໍເປັນຮີດເປັນຄອງຕັ້ງແຕ່ປູ່ແຕ່ຍ່າສືບທອດກັນມາ ບໍ່ເຄີຍປະເຄີຍຖິ້ມເດ້ພີ່ນ້ອງເດ້. ໃນພາເຂົ້ານີ້ກໍມີໄກ່ຕົ້ມ ຊີ້ນຜືນເພວາ ໃບຄູນໃບຍໍ ເຫຼົ້າຂາວ ນ້ຳດື່ມ. ອັນນີ້ຈະກຽມຂຶ້ນເທິງເລົ້າຈັກໜ່ອຍ. ທຸກໆຫຼັງຄາເຮືອນທີ່ວ່າມີເລົ້າເຂົ້າ ຫຼືວ່າອາຊີບເຮັດນານະ ເຂົາເຈົ້າຈະໄດ້ນຳເຄື່ອງຖວາຍຂຶ້ນໄປຈົກປາກເລົ້າ. ເພາະວ່າມັນເປັນມື້ເລີກງາມຍາມດີໄດ໋ພີ່ນ້ອງເອີຍ. ເດືອນ 3 ອອກໃໝ່ 3 ຄ່ຳນີ້ ເຂົາເຈົ້າເຮັດຫຍັງກໍໄດ້. ສ່ວນຫຼາຍເຂົ້ານະ ເຂົາເຈົ້າກໍຈະມ້ຽນເປັນແບບນີ້ພີ່ນ້ອງ. ການມ້ຽນກໍບໍ່ໄດ້ມ້ຽນໃສ່ສອບ ເພາະວ່າເຂົາເຈົ້າຈະເອົາຂຶ້ນມາແລ້ວກໍຖອກໃສ່ເລົ້າໂລດ. ການມ້ຽນແບບນີ້ຫັ້ນ ເພາະວ່າມັນຈະສະດວກໃນການຈ້ຳເວລາຈົກປາກເລົ້າ ຫຼືວ່າເປັນການເປັນງານ ຈະຕັກເອົາແບບສະບາຍໆ. ກົດມືແມ່ໄດ້ກະໂຕະ. ໄວ້ມື້ນີ້ນະ ເອົາຢາ. ຫຼັງຈາກພິທີຈ້ຳຂວັນເຂົ້າສຳເລັດນະພີ່ນ້ອງ, ຢູ່ທາງດ້ານລຸ່ມ ທາງຍາດຕິພີ່ນ້ອງກໍໄດ້ມາສາມັກຄີປຸ້ມລຸມກັນຍໍຂວັນເຮືອນນະພີ່ນ້ອງ. ມື້ນີ້ກະໄດ້ເກາະລະບຽງເຮືອນອອກມາອີກທາງດ້ານໜ້າ ເປັນມື້ສັນວັນດີ ກະຖືໂອກາດເອົາມື້ນີ້ເລີຍ ເປັນມື້ທີ່ວ່າຄ່ຳມື້ຄູນນະພີ່ນ້ອງ. ຖ້າວ່າເປັນຊົນເຜົ່າຜູ້ໄທ ຫຼືວ່າບ້ານອື່ນໆນະພີ່ນ້ອງ ເຂົາເຈົ້າຈະມີການຈັດງານຍິ່ງໃຫຍ່ໃນມື້ນີ້ ຈະມີການຟ້ອນກອງຕຸ້ມກອງຫາງ ແຕ່ວ່າໃນບ້ານຂອງບ່າວສົມບູນນີ້ ເພິ່ນກະເຮັດພິທີແບບງ່າຍໆນະ ມີພຽງແຕ່ວ່າຈ້ຳຂວັນເຂົ້າເຮືອນໃຜເຮືອນມັນແລ້ວກໍແລ້ວ. ຖ້າວ່າຜູ້ໃດຈະປຸກເຮືອນປຸກຊານກະຖືໂອກາດນີ້ປຸກ ເພາະວ່າເປັນມື້ງາມຍາມດີນະ ຖືວ່າເປັນຄວາມເຊື່ອທີ່ເຮົາເຊື່ອຖືກັນມາຕັ້ງແຕ່ຄາວພໍ່ຄາວແມ່ພຸ້ນແຫຼະພີ່ນ້ອງ. ຄັນຊາວ່າແຕ່ເຖົ້າແຕ່ແກ່ ແຕ່ປູ່ແຕ່ຍ່າເຮົານະພີ່ນ້ອງ, ຖ້າວ່າເດືອນ 3 ອອກໃໝ່ 3 ຄ່ຳ ເປັນມື້ທີ່ຄ່ຳຄູນທີ່ສຸດ ເພາະວ່າຊາວລາວໃນທົ່ວປະເທດນີ້ ອາຊີບເຮັດນານີ້ນະ ຫຼືວ່າອາຊີບເຮັດໄຮ່ກະຢ່າພີ່ນ້ອງ ເຂົາເຈົ້າຈະມີການຈົກປາກເລົ້າ ເປັນມື້ຄ່ຳມື້ຄູນ ມື້ທີ່ວ່າທົ່ວປະເທດ ຫຼືວ່າຊາວສາສະໜາພຸດເຂົາຈະເຮັດນະພີ່ນ້ອງ. ໂອ້ຍ ຫຼາຍຄົນຍັງຍໍບໍ່ຂຶ້ນ. ເອົາລະພີ່ນ້ອງ ໃຜເຂົ້າມາເບິ່ງມາຊົມມື້ນີ້ ຄລິບນີ້ນະ ເປັນຄລິບ ເດືອນ 3 ອອກໃໝ່ 3 ຄ່ຳ ເປັນມື້ຄ່ຳມື້ຄູນ. ຂໍໃຫ້ FC ທຸກຄົນທີ່ເຂົ້າມາຕິດຕາມ ເຂົ້າເບິ່ງວິດີໂອນີ້ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງເດີທຸກຄົນ. ສຸດທ້າຍນີ້ກໍຂໍຝາກຄລິບນີ້ໄວ້ສ່ຳນີ້ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອກຳລັງໃຈ. ຂໍຂອບໃຈທ່ານຜູ້ຊົມ.